ກາບທັກທາຍສະບາຍດີພີ່ນ້ອງ ກັບບັນຍາກາດຍາມແລງຂອງວັນສຸກພີ່ນ້ອງເນາະ. ວັນນີ້ບ່າວລາວໃຕ້ກຳລັງເລີກວຽກເລີກງານມາພີ່ນ້ອງ ຖ່າຍບັນຍາກາດຍາມແລງພີ່ນ້ອງ ມາໃຫ້ພີ່ນ້ອງເບິ່ງບ່ອນເຮັດວຽກ ຫຼັງຈາກຝົນຕົກພີ່ນ້ອງເນາະ. ມື້ວານມື້ຊືນຝົນຕົກແຮງ ຕົກໜັກພີ່ນ້ອງ ນ້ຳຖ້ວມນ້ຳຫົງ. ມາເບິ່ງບັນຍາກາດເນາະ ຝົນຕົກແລ້ວກໍຫຍ້າຂຽວພີ່ນ້ອງເນາະ. ຕັ້ງແຕ່ຝົນບໍ່ຕົກນີ້ບໍ່ມີຫຍ້າເດ້ພີ່ນ້ອງ ບໍ່ຂຽວເນາະ. ຕາຍ ຝົນຕົກໃສ່ສອງສາມມື້ເນາະ ຫຍ້າຂຽວ. ໝາກມ່ວງກໍງາມພີ່ນ້ອງເນາະ ບັນຍາກາດນີ້ໝາກມ່ວງ ບໍ່ຮູ້ວ່າເປັນໝາກມ່ວງຫຍັງເນາະ ແຕ່ວ່າໜ່ວຍໃຫຍ່ເນາະ ເປັນຫຼາຍພີ່ນ້ອງ ໜ່ວຍລະໂລໄດ້ເນາະ. ແລ້ວກໍຫວານພ້ອມ ຊີ້ນຫຼາຍພີ່ນ້ອງ ມ່ວງສອງສາມຕົ້ນພີ່ນ້ອງເນາະ. ບັນຍາກາດ ເລີກວຽກເລີກງານມາພີ່ນ້ອງ ອອກວຽກນອກພີ່ນ້ອງ ມາກໍເລີກມາເວັນແລ້ວ ມື້ນີ້ກໍເລີຍວ່າໄດ້ມີເວລາມາຖ່າຍເນາະ ກັບບັນຍາກາດ. ອັນນີ້ກໍຈະເປັນສາງນ້ຳມັນເນາະ ສາງນ້ຳມັນເກົ່າຂອງເປໂຕລາວ ສາງນ້ຳມັນເນາະ ສາຂາໃຫຍ່ເລີຍ ແຕ່ຕອນນີ້ບໍ່ມີນ້ຳມັນເກັບເລີຍ ເພາະວ່າກິດຈະການເລີ່ມຍຸບ ແຕ່ຕອນນີ້ກໍໄດ້ປະກາດໃຫ້ຄົນເຊົ່າແລ້ວ ໃຜຕ້ອງການທີ່ຈະເຊົ່າເອົານ້ຳມັນມາເກັບສະຕັອກໄວ້ເນາະ ກໍສາມາດເຊົ່າຕິດຕໍ່ໄດ້ເນາະ ເພາະວ່າຕອນນີ້ກໍຖືວ່າໃນຖັງນີ້ ໃນແທັງນີ້ກໍຈະບໍ່ມີນ້ຳມັນແລ້ວພີ່ນ້ອງ ແທັງເກັບນ້ຳມັນຫຼາຍ ເກັບນ້ຳມັນໄດ້ຈຳນວນຫຼາຍພີ່ນ້ອງ. ອັນນີ້ກໍຈະເປັນທໍ່ເດີນນ້ຳມັນ ຊົມບັນຍາກາດພີ່ນ້ອງ. ອັນນີ້ກໍເປັນເນາະ ເຄື່ອງຈັກ ຫຼືວ່າໄລ່ປັ່ນນ້ຳມັນພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າຕົວພີ່ນ້ອງ ຫ້າເຄື່ອງເນາະ ຖືວ່າມີແຕ່ເຄື່ອງໃຫຍ່ໆເລີຍພີ່ນ້ອງ. ປະມູນລາຄານີ້ກໍຈະຫຼາຍແສນເຕີບເນາະ. ບັນຍາກາດ ຈະມີບ່ອນຂຶ້ນຊົມວິວພີ່ນ້ອງ. ດິນກວ້າງເນາະ ເໝາະກັບການປູກຝັງລ້ຽງສັດທີ່ສຸດ. ຈະຂຶ້ນໄປເບິ່ງຢູ່ເທິງເດີພີ່ນ້ອງ ວ່າຈະສູງເທົ່າໃດ. ສຳລັບຈຸດທີ່ເຮົາຢູ່ນະ ເປັນແຂວງສະຫວັນນະເຂດພີ່ນ້ອງເນາະ ຂຶ້ນກັບເມືອງຈຳພອນ ຢູ່ຕິດເສັ້ນທາງເລກ 13 ໃຕ້ເລີຍພີ່ນ້ອງ. ນີ້ຈະມີນ້ຳມັນພີ່ນ້ອງ ໃນຖັງນີ້ກໍຖືວ່າຢຸດຕິການໃຊ້ນີ້ຫຼາຍປີແລ້ວພີ່ນ້ອງ ສອງສາມປີແລ້ວ ແຕ່ວ່າຍັງຈະມີນ້ຳມັນເກັບຢູ່ໃນຖັງຢູ່ ເພາະວ່າສັງເກດມັນອາຍນ້ຳມັນເນາະພີ່ນ້ອງ ເພາະວ່າມັນເປັນຖັງໃຫຍ່ເນາະ ມັນເປັນຖັງໃຫຍ່ແລ້ວມັນຈະສະສົມນ້ຳມັນໄວ້ ເປັນອາຍນ້ຳມັນເນາະ. ແທ່ງນີ້ຈະເປັນ ອາດຈະເປັນແອັດຊັງເນາະ ແທ່ງ ວິວງາມ ນັ່ງຈິບໆເນາະ ຈິບເບຍກໍໄດ້ພີ່ນ້ອງ ມານັ່ງກິນເບຍຊົມວິວ. ກໍຈະເປັນເສັ້ນທາງເນາະພີ່ນ້ອງ ເສັ້ນທາງເລກ 13 ໃຕ້ນະ ລົດແລ່ນ ເຫັນລົດ ລົດຈະແລ່ນຕາມທາງເນາະ. ກວ້າງເນາະພີ່ນ້ອງ ພື້ນທີ່ນີ້. ຖືວ່າເປັນສາງເກັບນ້ຳມັນນະພີ່ນ້ອງ. ພິ່ນໄດ້ຍຸຕິໄປນີ້ 2 ປີ 3 ປີນີ້ແຫຼະ 3 ປີ 4 ປີ ເພາະວ່າກິດຈະການບໍ່ດີເລີຍກໍຢຸດ. ສຳລັບແທ່ງນີ້ເນາະພີ່ນ້ອງ ເຈົ້າເພິ່ນຈະເປັນຄົນຫວຽດເນາະພີ່ນ້ອງ ຫວຽດຫຸ້ນສ່ວນກັບລັດຖະບານລາວເນາະພີ່ນ້ອງ. ເພິ່ນຈະເນື້ອທີ່ກວ້າງພີ່ນ້ອງ. ອັນນີ້ກໍເປັນແຄມນາຂອງໄຮ່ນາຂອງປະຊາຊົນເນາະ. ສູງພີ່ນ້ອງ ຄວາມສູງນີ້ສ່ຳຕຶກສອງຊັ້ນ ສ່ຳຕຶກສອງສາມຊັ້ນ ຄວາມສູງ. ທັກທາຍສະບາຍດີຍາມແລງພີ່ນ້ອງ. ຄລິບນີ້ກໍຖືວ່າເຮົາຈົບໄປສ່ຳນີ້ພີ່ນ້ອງ ແລ້ວໂອກາດໜ້າຈະມາຖ່າຍບັນຍາກາດງ່າຍໆເບິ່ງເນາະ. ຊ່ວງນີ້ກໍບໍ່ຄ່ອຍມີເວລາເນາະ ອອກວຽກນອກຕະຫຼອດ ໄປແຕ່ວຽກພີ່ນ້ອງ ບໍ່ໄດ້ເງິນ. ໂອ້ຍ ຊີວິດການເປັນຢູ່ລຳບາກພີ່ນ້ອງເອີຍ ໄປແຕ່ວຽກ ແຕ່ວ່າບໍ່ມີເງິນເຂົ້າເນາະ ເສດຖະກິດຍ່ຳແຍ່ເລີຍຕອນນີ້. ຄລິບນີ້ຈົບໄປສ່ຳນີ້ ກັບທັກທາຍສະບາຍດີເນາະ. ຂໍຂອບໃຈ ຝາກກົດໄລກົດແຊນຳເດີພີ່ນ້ອງ.